ບໍ່ຄວາຍນະ ຫຼືວ່າປ່ອຍຊື່ໆນະ? ປ່ອຍໄປເລີຍຍຳ. ກິນນ້ຳຍ່າງ ລະດັບອັນ 100 ປາຍແມັດ 200 ພີ່ນ້ອງ. ບໍ່ຈະມີເລີຍພີ່ນ້ອງເອີຍ. ຂີ້ຄວາຍນີ້ພີ່ນ້ອງເອີຍເນາະ ມັນຂີ້ເປັນກອງເປັນກອງ ໄດ້ປະໂຫຍດເນາະ. ໃນຊົນນະບົດເຂົາເຮັດແລ້ງງົວແບບທຳມະດາພີ່ນ້ອງເນາະ. ຄັບ ທັກທາຍສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນນະ. ຂໍຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາມາຢູ່ທີ່ໝູ່ບ້ານກະຫຼາງເນາະ ຊົນນະບົດທີ່ຫ່າງໄກຈາກຕົວເມືອງ ທີ່ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ທ່ຽວຊົມພາບບັນຍາກາດ ແລະກໍວິຖີຊາວບ້ານພາຍໃນບ້ານເຂົາເຈົ້າເນາະ. ດຽວເຮົາມາຕິດຕາມຮັບຊົມນຳກັນ. ທັກທາຍຍາມເຊົ້າໆ ອາກາດໜາວເຢັນທ່ານຜູ້ຊົມເນາະ. ແສງຕາເວັນກຳລັງຂຶ້ນເນາະ. ບັນຍາກາດພາຍໃນໝູ່ບ້ານເຂົາເຈົ້ານີ້ເປັນໝູ່ບ້ານເລັກໆນ້ອຍໆ ພີ່ນ້ອງ ບໍ່ໃຫຍ່ບ້ານເລີນເນາະ. ບ້ານ ດຽວເຮົາມາຕິດຕາມຮັບຊົມນຳກັນເນາະ. ອາກາດໜາວເຢັນຊ່ວງນີ້ ພີ່ນ້ອງກໍກຳລັງຜິງໄຟຍາມເຊົ້າໆເນາະ. ເຕີ ກິນແຊບໆຢູ່ພີ່ນ້ອງເອີຍ. ໝູ່ບ້ານນີ້ກໍເລີ່ມມີໄຟຟ້າແລ້ວ ແຕ່ກໍບໍ່ຄ່ອຍໄດ້ເດ້ພີ່ນ້ອງ ມີແຕ່ສາຍໄຟມັນກາຍຊີ້ເນາະ. ສຽງແຊວໆ ຈຸແຈວຈຸແຈວຢູ່ເນາະ. ເປັນຊົນເຜົ່າລາວເທິງເດ້ນີ້ພີ່ນ້ອງເອີຍເນາະ. ເປັນຊົນເຜົ່າລາວເທິງພີ່ນ້ອງເອີຍ. ໂອ້ ແຊວໆຢູ່. ເຂົາເຈົ້າກໍກຽມໄປໄຮ່ໄປນາແລ້ວ ໄປຮົ້ວໄປສວນເນາະພີ່ນ້ອງເນາະ. ນະ ເຮືອນເຂົາເຈົ້າເປັນເຮືອນຫຼັງໄມ້ເນາະ ຊົງທຳມະດາ ປ່ຽນແຕ່ຫຼັງຄາ. ຊ່ວຍນາແຕ່ເຊົ້ານີ້ ຊິພາກັນໄປໃສນີ້? ໄປກິນດອງ. ບ້ານເຮົາມີດອງບໍ່? ບ້ານໃຫຍ່ພຸ້ນລະຫຼາຍ ສຽງບຶ້ມໆໄດ໋. ບ້ານສະລິພຸ້ນ. ສຽງຕູ້ບຶ້ມໆນີ້ບ້ານເລີຍຊະນີ້. ກະລາງໃຫຍ່ບໍ່ຕອນນັ້ນນະ? ມີຫຼາຍກະລາງເນາະ. ມາແຕ່ເມືອງນີ້ ຫາເລາະ ບໍ່ຄ່ອຍ ມັນຍັງບໍ່ທັນໄດ້ມາຈັກເທື່ອ ເຊົ້າເລີຍກະ ມາແຕ່ເມືອງກ່ອນ. ແມ່ນ. ຂ້ອຍຫັ້ນບໍ່ແມ່ນຄົນເມືອງຊົນ ແຕ່ມາຢູ່ເມືອງຊົນ. ບ້ານຢູ່ນຳເກີ ເມືອງອາດສະພອນພຸ້ນ. ເປັນຊົນເຜົ່າຜູ້ໄທ. ຫາເລາະຖ່າຍຄລິບ. ບໍ່ໄດ້ໄປໂຮງຮຽນບໍ່ຢູ່ນີ້? ຮະ ບໍ່ໄດ້ໄປ ມື້ນີ້ເຂົາເຈົ້າພັກຫັ້ນເດ້. ວັນຊາດເນາະ ວັນຊາດ. ຈັກມື້ນີ້ອະ? ຮະ ວັນຊາດເປັນຈັກມື້? ວັນດຽວນີ້ແຫຼະ ມື້ນີ້ ວັນທີ 2 ແລ້ວກໍຢ່າເລີຍ. ຫຼວງພໍ່ໄດ້ຍິນສຽງຕູ້ບຶ້ມໆຢູ່ເນາະ ງັນໝົດຄືນແລ້ວຄືນນີ້ເນາະ. ໂຕນີ້ນະເປັນບ້ານກະລາງນ້ອຍບໍ່ນີ້? ບ້ານກະລາງ. ບ້ານໂນນຂາຍວ່າ ບ້ານ ກະລາງໃຫຍ່. ບ້ານໃຫຍ່ ບ້ານນ້ອຍ ຫຼາຍໝູ່ບ້ານເນາະ. ອັນນີ້ບໍ່ແມ່ນບ້ານຢູ່ນີ້ແລ້ວ ຢູ່ໄປ ຢູ່ປະຈຳ ຢູ່ປະຈຳ ສີ່ຫ້າຫຼັງຄາເນາະ ສອງ ສີ່ ຫ້າຫຼັງຄາໜຶ່ງ. ເປັນບ້ານນ້ອຍເນາະ ນີ້ເນາະ. ກຳລັງກຽມໄປງານດອງພີ່ນ້ອງເນາະ ດອງໃນຊົນນະບົດ. ສວນຜັກໃນຊົນນະບົດພີ່ນ້ອງເນາະ ເຮັດພໍໄດ້ແກ້ໄຂໃນຄອບຄົວ ເພາະວ່າມັນຫ່າງໄກແຕ່ຕົວເມືອງເນາະ ພໍບໍ່ໄດ້ຊື້ເຂົາ. ນີ້ແຫຼະພີ່ນ້ອງເອີຍເນາະ ກຳລັງງາມໆ ພີ່ນ້ອງເອີຍ. ເສັ້ນທາງກໍຍັງເປັນທາງແດງຢູ່ເນາະ ຍັງເປັນທາງແດງພີ່ນ້ອງເນາະ. ບ້ານນີ້ມີແຕ່ໜຶ່ງ ສອງ ສາມ ສີ່ ຫ້າ ຫົກຫຼັງຄາພີ່ນ້ອງເນາະ ມີພຽງແຕ່ຫົກຫຼັງຄານີ້ພີ່ນ້ອງເອີຍ. ພາບບັນຍາກາດ ຈັກເຂົາເອົານ້ຳຢູ່ນ້ຳກິນມາໃສເນາະ ຄືເຫັນນະ. ຊົນນະບົດ ເຫັນແຕ່ເດັກນ້ອຍແລ່ນຫຼິ້ນຢູ່. ນີ້ເຂົາເຈົ້າກໍບໍ່ໄດ້ໄປ ເນື່ອງຈາກວ່າພັກວັນອີ່ຫຍັງ ວັນພັກວັນຊາດວັນຫຍັງນີ້ນະພີ່ນ້ອງເນາະ. ແຄມທາງເນາະ. ມື້ນີ້ກໍມີງານດອງໃນບ້ານໃຫຍ່ພຸ້ນພີ່ນ້ອງ ເຂົາເຈົ້າຈະໄປງານດອງມາແລ້ວເນາະ. ຖ້າໄດ້ໂອກາດເຮົາກໍຊິໄດ້ໄປຕິດຕາມຮັບຊົມນຳກັນເນາະ. ບ້ານນີ້ເປັນໝູ່ບ້ານນ້ອຍໆເນາະ ບໍ່ໃຫຍ່ພີ່ນ້ອງເນາະ. ໄປງານດອງແລ້ວເນາະ ດຽວຊິໄປນຳຫຼັງຈັກໜ່ອຍ ໄປຫາເບິ່ງຜູ້ສາວງາມນະ ພີ່ນ້ອງເນາະ. ໝາກພີດເຂົາເຈົ້າປູກໃນເທິງຫຼັງຄາເຮືອນເລີຍພີ່ນ້ອງເອີຍເນາະ ໃນອາກາດໜາວເຢັນຍາມເຊົ້າໆ. ບ້ານນີ້ ໂອ້ ບ້ານນ້ອຍໆໜຶ່ງພີ່ນ້ອງ ຫົກຫຼັງຄາເນາະ ເພິ່ງມາເຫັນຄັ້ງທຳອິດເລີຍ. ບ້ານກະຫຼາງນ້ອຍເນາະ ແຍກມາແຕ່ບ້ານໃຫຍ່. ເຂົາເຈົ້າເລີ່ມປ່ອຍຄວາຍປ່ອຍງົວອອກແລ້ວ ຍາມເຊົ້າໆນີ້ພີ່ນ້ອງ ໄປຫາຕັກນ້ຳກິນ. ໄປຕັກນ້ຳກິນຢູ່ພຸ້ນບໍ່ນະ? ຍັງກິນນ້ຳທຳມະຊາດເນາະ. ຄືຊິໝົດໝູ່ບ້ານແລ້ວພີ່ນ້ອງເອີຍ ລາວວ່າຕັກນ້ຳເນາະ. ດຽວເຮົາໄປເບິ່ງນຳກັນພີ່ນ້ອງ. ໂອ້ ໝູລາວງາມອີ່ຫຼີ ໝູພາຍໃນບ້ານນີ້ນະພີ່ນ້ອງເນາະ ສອງໂຕກຳລັງງາມ. ແສງຕາເວັນກຳລັງຂຶ້ນເນາະ. ສອງໂຕກຳລັງງາມໆ. ສັ່ງລູກສາວໄປປ່ອຍງົວບໍ່? ປ່ອຍຄວາຍ. ລາວປ່ອຍຄວາຍພຸ້ນພີ່ນ້ອງເອີຍເນາະ. ບັນຍາກາດໃນຍາມເຊົ້າໆນີ້ ເອົາງົວເອົາຄວາຍອອກແຕ່ແລງ ຄວາຍອອກແຕ່ແລງເລີຍພີ່ນ້ອງເອີຍເນາະ. ບໍ່ຄວາຍນະ ຫຼືວ່າປ່ອຍຊື່ໆນະ? ປ່ອຍ ບໍ່ໄດ້ລ້ຽງຍາມ ຍາມແລງບໍ່ໄດ້ລ້ຽງເນາະ ຍາມເຮັດນາຈັ່ງນະລ້ຽງ. ໄປເບິ່ງຊາວບ້ານເຂົາເຈົ້າເຂດນີ້ເນາະ ເຂົາເອົານ້ຳກິນໄດ້ຊິໄດ້ພີ່ນ້ອງ. ແຕກຕ່າງກັນແຕ່ລະບ່ອນເນາະ. ບໍ່ ອ້າຍ ແຕ່ລະປີ ແຕ່ລະປີເຂົາເຈົ້າມາສ່ອງບໍລິສັດຫັ້ນ. ປີນີ້ເຈົ້າບໍ່ໄດ້ມາສ່ອງຢູ່ພີ້. ແຕ່ລະປີກິນນ້ຳບໍລິສັດຄືກັນ ເຂົາມາສ່ອງໃນຕະແລວນີ້ເດ້. ເພາະເຮົາກາຍໄປບາງໃດນະ ເຮົາແນມມາ ເຂົາມາອາບ ແລ້ວມາຫາບເອົານ້ຳນີ້ນະ ແຊວໆ ມັນ ເອີະ ເອົາກິນນ້ຳຢູ່ຫັ້ນບໍ່ວະເນາະ. ນີ້ກໍຍັງນຳໃຊ້ວິທີແບບດັ້ງເດີມເນາະທ່ານຜູ້ຊົມ. ມາເຫັນເຂົາເຈົ້າມາຕັກເອົານ້ຳ ນ້ຳສ້າງ ປ້າ ຂຸດໃນນາເອງນີ້ແຫຼະ. ແລ້ວກໍຫຼາຍຄູ່ຫຼາຍຄົນເຂົາມາເອົາໃນໃສ ຄືມາຫາບເຍີະໆ ບັກຫຼາຍໆ ນີ້ ນີ້ແຫຼະ ໃນນີ້. ໃສງາມອີ່ຫຼີເນາະ. ໄດ້ງາມແລ້ວ. ໂອ້ ເຮັດໂຮໄວ້ໃນນີ້ມັນກໍສະອາດເດ້ ສະອາດດີ ປອດສານພິດ ຢູ່ແຕ່ທົ່ງໄຮ່ທົ່ງນາພີ່ນ້ອງ. ພຸ້ນ ໂອ້ ທົ່ງນາອ້ອມເລີຍເນາະ. ນາເຈົ້າເອງນີ້ເນາະ. ພີ່ນ້ອງພຸ້ນນະ ຂຸດກໍຂຸດໄປ ຫາໄປ ມັນຢູ່ໄກໆ. ຢູ່ແບບນີ້ແຫຼະອ້າຍເອີຍ ຢູ່ບ້ານເຮັດແນວໃດ ມັນບໍ່ມີດິນດອນຕອນຫຍ້າ ຢູ່ໄປ ພໍໄດ້ແກ້ໄຂໄປເນາະ. ພວກນັກຮຽນເຂົາເຈົ້າກິນນ້ຳແລ້ວກິນລົງ ແຕ່ລະປີຊ່າງເຂົາມາສົ່ງນ້ຳບໍລິສັດ. ໂອ້ຍ ກິນນ້ຳອັນນີ້ກໍສະອາດດີເດ້ ແຖວນີ້ມັນຍັງປອດສານພິດ ມັນບໍ່ມີຫຍັງດອກ ຢູ່ຊົນນະບົດ ປອດສານເຄມີ ແຮ່ງສະອາດກວ່າໃນນ້ຳອັນນັ້ນອີກ. ສະອາດດີໄດ໋ ສາວເອີຍ. ບ້ານເຮົາກໍຍັງກິນແນວນີ້ນະ ບ້ານເຮົາກໍ ບ້ານອ້າຍຜູ້ໄທບໍ່? ແມ່ນ ຜູ້ໄທຍັງກິນແບບນີ້ ແຕ່ວ່າເຂົານັ້ນຂາຍແລ້ວ ຕຸກ 2000 ກີບ. ອັນນີ້ຫັ້ນ ໂອ້ຍ ອ້າຍປູກຜັກປູກຫຍ້າຢູ່ເຮືອນຢູ່ເຮືອນ ເພາະວ່າມັນບໍ່ທັນເດ້ ຫຼາຍໝູ່ບ້ານໄປເອົາແລ້ວ ແລ້ວກໍເລີຍຕໍ່ໄດແລ້ວໂປມໄດເອົາ ປູກບໍ່ໄດ້ກິນ ບໍ່ໄດ້ຊື້ໝູນະ. ໄປຊື້ກໍໄກເນາະ ຕົວເມືອງມັນໄກເນາະ ເພື່ອຊິຮອດເນາະ ບໍ່ໄດ້ກິນ ບໍ່ໄດ້ຊື້ໝູ. ໄມ້ຊ່າງຫຳນະ ຮະ ບໍ່ລະ ມາຫາບນ້ຳນຳແມ່ບໍ່? ຫຼານບໍ່ນີ້? ເພື່ອຈະໄດ້ກິນນ້ຳຍ່າງ ຮັບອັນ 100 ປາຍແມັດ 200 ພີ່ນ້ອງ ມາເອົານ້ຳໃນທົ່ງນາພີ່ເນາະ. ເຂົາຫາບເມືອຊິໄດ້ ເຂົາເຍີຍໆ ບາງໃດນະ ເມືອທາງໃດ? ຫາບນ້ຳຫັ້ນບໍ່? ເອີ ເມືອບ້ານໃນພຸ້ນບໍ່? ເອີ ໄປຕັກຢູ່ພີ້ແລ້ວກໍຫາບໄປພຸ້ນ. ເອີ ຄືວ່າເຍີຍໆ ໄປທາງນັ້ນແຫຼະ. ອັດ ເອີ ອັດໄວ້ໄດ້ ໂງ່ເຮົາໄດ້ ໂງ່ຄວາຍເຮົາໄດ້ລະ. ມັນກະຄຸ້ນໂລດແຫຼະຫາ ໂງ່ລົງ ຄວາຍລົງນະ ຄວາຍແຫຼະຫຼັກໆ ເນາະ. ໝົດໝູ່ບ້ານເນາະ ເອົາແນວນີ້ເນາະ ແຊວໆ ໂອ້ຍ ພີ່ນ້ອງເນາະ ນີ້ແຫຼະ ຖືວ່າບ້ານນີ້ກໍຍັງໃຊ້ວິຖີຊີວິດແບບດັ້ງເດີມເນາະ ລາວມາຫາບເອົານ້ຳກິນພີ່ນ້ອງ. ນ້ຳໃສ ໃສຢູ່ໃສຊະ? ເອົາຢູ່ນີ້ເລີຍ. ເຕີຫາບນ້ຳໃສແລ້ວພໍແຫ້ງເນາະ. ຕອນແລກນີ້ຜູ້ສາວມາອາບນ້ຳແຊວໆ ຢູ່ນີ້. ຢູ່ບ້ານເຈົ້າໃຊ້ນ້ຳໄດ້. ເອີ ເທົ່າບ້ານ ເທົ່າບ້ານນ້ອຍນີ້ໃຊ້ນ້ຳທຳມະດານີ້ເນາະ. ເອີ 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 ເອີ. ບ້ານນີ້ເຈົ້າມີຟືນມີໄຟ. ແມ່ນໆ ໃຊ້ຄືແບບຄືໂບລານນະ. ໃຊ້ຄືໂບລານ ຢູ່ນີ້ບໍ່ມີໄຟ. ໂດຍ ບໍ່ມີຟືນ. ຄັນໄດ້ຄຸໂຍມຄືແຕ່ກີ້ເນາະ ແຮ່ງທົນເນາະ. ນີ້ປາຄຸນີ້ມັນບໍ່ເຫິງນະ ຈັ່ງໃດມັນກະຫູມັນວີນເນາະ. ໄດ້ຫຍິບໄປເດ້ຫັ້ນເນາະ. ເອີ ເລີ່ມຫຍິບໄປແລ້ວທ່ານຜູ້ຊົມເອີຍ ຄຸແລ້ວກະເນາະ. ອັນນີ້ເປັນວິຖີຊາວບ້ານເຂົາເຈົ້າເນາະ. ອັນຜູ້ຊາຍກໍຫາບກັນບໍ່ບ້ານນີ້? ບໍ່ ບໍ່ຫາບກັນນະ ພວກບໍ່ໄດ້ຫາບກັນນະ. ເອີ ສ່ວນຫຼາຍບໍ່ຈະມີເນາະ ບໍ່ຈະມີເລີຍພີ່ນ້ອງເອີຍ. ນີ້ເຂົາເຈົ້າເລີ່ມປ່ອຍຄວາຍປ່ອຍງົວແລ້ວ ຍາມມື້ເຊົ້ານີ້ ລູກລາວໄປປ່ອຍບາງໃດນີ້ເນາະ. ລາວໄປຕັກນ້ຳ ຈັກຊິຖ່າຍຕົວໃດກ່ອນພີ່ນ້ອງເນາະ. ເອີ ມັນປະສົບກັນ ນີ້ແຫຼະພາບບັນຍາກາດໃນຍາມເຊົ້າໆ ໃນໝູ່ບ້ານຊົນນະບົດເຂດນີ້ເນາະ. ໄຟຟ້າກໍມີແຕ່ສາຍມັນກາຍເນາະ ແຕ່ໝູ່ບ້ານຍັງບໍ່ໄດ້ຢູ່ພີ່ນ້ອງ. ເອີ ຍັງບໍ່ມີເງິນລົງທຶນວ່າຊັ້ນເນາະ. ຄັນເອົາເຂົ້າກໍບໍ່ມີເງິນເສຍຄ່າໄຟອີກ ກໍຍາກອີກເນາະ. ເອີ ໂອ້ ເອີ ນີ້ແຫຼະພີ່ນ້ອງເນາະ. ເອີ ຊຸມເຈົ້າຫັ້ນໃດ ເອົາຂວານຕັດເອົາ. ເອີ ສັບເອົານີ້ບໍ່? ຂອງຫຼິ້ນເດັກໆ ເຂົາເຈົ້າກໍຄືຢາງເນາະ. ເອີ ຄືຢາງ ດອງນະແມ່ລະ ເປັນບໍ່ດອງຢາງນະ? ຮະ ເອີ ກຳລັງຊິເປ ກຳລັງຊິເປບໍ່ນະ? ກຳລັງຊິເປເຮັດສາຍດອງ. ກຳລັງໜ້າຮັກໝົດທຸກຜູ້ທຸກຄົນພີ່ນ້ອງເອີຍເນາະ. ໃນຕົກຮອດລະດູແລ້ງມາແບບນີ້ເນາະ ກອງຟືນເຂົາເຈົ້ານີ້ຈະໄດ້ຫາໄວ້ພີ່ນ້ອງ. ໄມ້ດິບນີ້ພັນງ່າຍເນາະ ບັດຮອດຍາມຝົນແລ້ວພໍໄດ້ແກ້ໄຂດັງ ໄປຫາບໍ່ທົ່ງບໍ່ທັນເນາະ ເຂົາເຈົ້າຈະມາກອງໄວ້ແບບນີ້ນະພີ່ນ້ອງເນາະ. ເອີ ກໍສະດວກສະບາຍໄປອີກແບບ. ເອີ ສວນຜັກສວນຫຍ້າເຂົາເຈົ້າພໍໄດ້ແກ້ໄຂເນາະ ເນາະ. ນີ້ພາບບັນຍາກາດໃນຍາມເຊົ້າໆ ເອົາມາຝາກມາຕ້ອນພີ່ນ້ອງເນາະ. ບ້ານນີ້ກໍມີໂຮລະໄຄແນ່ເນາະ ພໍໄດ້ແກ້ໄຂໄດ້ ຄັນມີໂຮເນາະ. ມັນມີໂຮແບບນີ້ລະໄຄແນ່ພີ່ນ້ອງ ບໍ່ແມ່ນອື່ນດອກເນາະ ເຮັດໃຫ້ມັນພໍໄດ້ມີຢູ່ມີກິນເນາະ. ພໍບໍ່ໃຫ້ສັດເຂົ້າໄປພາຍໃນບ້ານເນາະ ຫຼາຍອັນຫຼາຍຢ່າງເນາະ. ແຕກຕ່າງກັນໄປພີ່ນ້ອງ. ໝູ່ບ້ານນີ້ກໍຍັງຄ່ອນຂ້າງລຳບາກຄືເຫັນເນາະ. ເຮືອນຫຼັງນີ້ມີຮົ້ວອ້ອມເລີຍເນາະ. ລາວໄດ້ພາກັນແສງອ້ອມສວນຜັກ. ຍາມນີ້ລະດູການປູກຜັກ ພໍໄດ້ຢູ່ໄດ້ກິນເນາະ. ອາກາດກຳລັງໜາວເຢັນ ທ່ານຜູ້ຊົມ. ສວນຜັກເຂົາເຈົ້າກຳລັງນ້ອຍໆ ພີ່ນ້ອງ. ຫຼັງຈາກໝົດລະດູການເກັບກ່ຽວເຂົ້ານາປີເນາະ ເຈົ້າກໍປູກຜັກ. ໂອ້ ເອົານ້ຳສ້າງກອກນະບໍ່ ອັນ ບໍ່ ຫົດຜັກນະ ນ້ຳສ້າງກອກນີ້ເນາະ. ເຈົ້າຢູ່ເຮືອນບ້ານໃນພຸ້ນ. ມາຫຼິ້ນນຳລາວ ຊວນກັນໄປຫາກິນບໍ່? ນ້ອງເຈົ້າ. ກຳລັງອັນກະກຽມຕໍ່ເຮືອນບໍ່ນີ້? ເສົາບັກໃຫຍ່ບັກໃຫຍ່. ຕົ້ມນ້ຳອຸ່ນບໍ່ນະ? ມັນໜາວເນາະ ອາກາດເຢັນເນາະ. ໂອ້ ກຳລັງເລີ່ມຊິສ້າງບ້ານໃໝ່ ທ່ານຜູ້ຊົມ. ຄືເຫັນນະ ບ້ານລາວນ້ອຍໆໜຶ່ງເນາະ. ຄ່ອຍເຮັດຄ່ອຍສ້າງໄປເນາະ. ບ້ານນ້ອຍເດີ. ບ້ານນ້ອຍນີ້ ບ້ານນ້ອຍ ມີແຕ່ຫົກຫຼັງຄາໜຶ່ງເນາະ. ເຈົ້າເອີ້ນບ້ານນ້ອຍ. ຮະ? ບ້ານເຈົ້າບ້ານ ຂ້ອຍຢູ່ນຳມະເກີພຸ້ນ ເມືອງອັດສະພອນພຸ້ນ. ຂ້ອຍມາຢູ່ເມືອງຊົນນີ້. ນີ້ລະແມ່ ຮູ້ຈັກວ່າເຮືອນຊາວແດງ. ຮະ? ແລ້ວຮູ້ຈັກວ່າເຮືອນຊາວແດງ? ບໍ່ ຂ້ອຍບໍ່ຮູ້ເດ້ ຂ້ອຍມາວິຖີຊາວບ້ານ ຂ້ອຍບໍ່ຮູ້. ໄປບໍ່? ຮະ? ບໍ່ ໄປບໍ່ເຈົ້າ? ຂ້ອຍເລາະມາຫາຖ່າຍໄປເລື້ອຍໆໄດ໋. ຊື່ແນວໃດກໍເຈົ້ານະ? ຊື່ແດງ. ເຮືອນເຈົ້າບໍ່ນີ້ ອັນຜົວເຈົ້າໄປໃສ ຈະໄປຫາເຮັດວຽກແລ້ວ? ເນາະ ກຳລັງຊິສ້າງບ້ານໃໝ່ ພີ່ນ້ອງທ່ານຜູ້ຊົມເນາະ. ກັບພີ່ນ້ອງມາຊ່ອຍເຫຼືອລາວແດ່ເນາະ ໄດ້ເລັກນ້ອຍພໍໄດ້ຕື່ມ ເກັບຫ້າເກັບສິບເນາະ. ຈັກອັນໃດອັນຢ່າເນາະ ເພິ່ນຊິໄດ້ເຮືອນໃໝ່ບໍ່ໄດ້ງ່າຍໃດ໋. ໂອ້ ສະສົມມາຫຼາຍຟ້າຫຼາຍປີເນາະ ກໍໄດ້ເສົາມັນທ່ານຜູ້ຊົມນະ ເສົາມັນເນາະ ສາມຕົ້ນ ສາມຕົ້ນພີ່ນ້ອງເອີຍເນາະ. ໂອ້ ຖືວ່າໃຫຍ່ເຕີບໄດ໋ເຮືອນນີ້ເນາະ ລະດັບຫົກຕົ້ນ ຫຼື ເກົ້າຕົ້ນເນາະ ເກົ້າຕົ້ນນະ ຕາມແຜນ. ໂອ້ ເດ້ ໃກ້ຊິແລ້ວແລ້ວເດ້ ປີໃດ. ໂຕນີ້ກຳລັງອັນກະກຽມຊື່ນີ້ເນາະ. ໂອ້ ພີ່ນ້ອງເອີຍ ເຮືອນລາວກະກຽມແລ້ວນີ້ເນາະ ລໍຖ້າມື້ງາມຍາມດີເດ້ເນາະ. ເດ້ພີ່ນ້ອງ ມີເສົາມີຫຍັງລຽບຮ້ອຍແລ້ວເນາະ ເຂົາເຈົ້າເຮັດ. ໂອ້ ໂຕໃຫຍ່ນະຫົກ ມາໃສ່ອີກເກົ້າເນາະ ເກົ້າຕົ້ນພີ່ນ້ອງ ໄມ້ແດງຢ່າງດີເລີຍເນາະ. ໂອ້ ດີໃຈນຳເຮືອນສາວແດງ ອັນນີ້ເຮືອນສາວແດງກຳລັງເລີ່ມປຸກສ້າງນີ້ແຫຼະ ສ້າງສາ ຄ່ອຍເຮັດຄ່ອຍສ້າງ ມີພີ່ນ້ອງມາອຸປະຖຳແດ່ເນາະ ຊ່ອຍເຫຼືອ ຄືເວົ້າແຫຼະ. ໝູ່ບ້ານນີ້ກໍເປັນໝູ່ບ້ານນ້ອຍໆ ແຕ່ເຮືອນລາວນີ້ແຫຼະພີ່ນ້ອງ ຄືວ່ານັ່ງໜັກສຸດໃນໝູ່ບ້ານນັ້ນ ເຮືອນຫຼັງນ້ອຍໆເນາະ. ລູກສາວເພິ່ນບໍ່ນີ້ ຜູ້ນີ້ ນີ້ແຫຼະ ຕອກໆແດກໆ ໄດ້ລູກສາວສອງຄົນລາວນີ້. ມາເບິ່ງມາລົມນຳກັນນັ້ນແຫຼະເນາະ ກໍດີໃຈນຳ ມີຜູ້ມາຊ່ອຍເຫຼືອກໍດີໃຈ. ນັ້ນແຫຼະ ເພິ່ນນັ່ງແດດພີ່ນ້ອງເນາະ. ໂຊກດີ. ໂອ້ ໄມ້ນີ້ກໍໃກ້ຊິໄດ້ໝົດແລ້ວເດ້ເນາະ. ອັນທີ່ບໍ່ພໍກໍຄືຊິສັງກະສີ. ໃຫ້ຮຽບຮ້ອຍພີ່ນ້ອງເນາະ. ບ້ານພີ່ນ້ອງເນາະ. ໂອ້ ພາກັນໄປໃສນີ້ບໍ່? ໄປດອງ ດອງບ້ານເຮົານີ້ບໍ່? ແມ່ນ. ກໍຍ່າງໄປເລື້ອຍໆ ໂອ້ ໄດ້ໝອນໄດ້ແພເນາະ ໄປຊ່ອຍເນາະ. ໂອ້ຍ ໄປຊ່ອຍພີ່ນ້ອງ. ເອີ ພີ່ນ້ອງເອີຍເນາະ ເວລາມີງານຢູ່ບ້ານເຮົາ ເຂົາເຈົ້າກໍຈະມາຊ່ອຍຄືນເນາະ ການເອົາໝອນເອົາຫຍັງໄປຊ່ອຍນະ ເອົາມີຫຍັງກັນນີ້ແຫຼະ ງານດອງຊົນນະບົດພີ່ນ້ອງເອີຍເນາະ ນະ. ຄັນວ່າດຸໝັ່ນຂະຫຍັນເພດຄືເວົ້າແຫຼະເນາະທ່ານຜູ້ຊົມ ຊ່ຳນີ້ກໍພໍໄດ້ກິນ ຜັກຫຍ້າ ຂ່າ ຂີງ ຜັກກາດ ຜັກບູເນາະ ຫາບໄດ້ພີ່ນ້ອງ ແຖວນີ້ມັນບໍ່ມີນ້ຳສ້າງ ອັນແບບມີໄດມີຫຍັງເນາະ ບໍ່ມີໄຟຟ້າ ຫາບເນາະ ຫາບເປັນຫຼັກໆ ຄືໃຊ້ລົດໄຖນາເນາະ ຫາບໄຖນາ. ຂີ້ຄວາຍນີ້ພີ່ນ້ອງເອີຍເນາະ ມັນຂີ້ເປັນກອງເປັນກອງ ໄດ້ປະໂຫຍດເນາະ ຈັກໜ້ອຍ ຊວາໆ ຈັກໜ້ອຍເຂົາກໍເອົາອອກແລ້ວພີ່ນ້ອງ ຄວາຍເຂົາເຈົ້າເນາະ ເອົາມາຜູກແລ້ງ ວ້າ ງາມໆ ແຕ່ລະໂຕ. ບັນຍາກາດແຖວນີ້ເຂົາເຈົ້າຜູກຄວາຍຢູ່ໃນແລ້ງເນາະ ບັນຍາກາດໃນຍາມເຊົ້າໆ ພີ່ນ້ອງເນາະ ຫຼາຍຄູ່ຫຼາຍຄົນ ມື້ນີ້ກໍງານດອງ ໝູ່ບ້ານເຂົາເຈົ້າຢູ່ໃນ ສຽງຕູ້ບຶ້ມໆ ຢູ່ເນາະ ເຮັດໃຫ້ຜູ້ສາວມາງານແລ້ວພີ່ນ້ອງເອີຍ ແຕກຕ່າງໄດ໋ພີ່ນ້ອງເອີຍເນາະ ບ້ານນີ້ກໍມີພຽງແຕ່ຫົກຫຼັງຄາເນາະ ແຕ່ດອງເຂົາເຈົ້າຊິບໍ່ໄດ້ເຂົ້າໄປດອກພີ່ນ້ອງ. ໃນຊົນນະບົດເຂົາເຮັດແລ້ງງົວແບບທຳມະດາພີ່ນ້ອງເນາະ ຈັ່ງໃດເຂົາກໍປ່ອຍເນາະ ນີ້ໂຕງາມໆ ພີ່ໆ ທ່ານຜູ້ຊົມ. ຄັກອີ່ຫຼີເນາະ ເລີ່ມແລ້ວ ເລີ່ມສະບາຍແລ້ວພີ່ນ້ອງ ຕົກລະດູແລ້ງເຂົາເຈົ້າກໍປ່ອຍເນາະ ແຕ່ວ່າຍາມຄ່ຳໆ ແລ້ວກໍໄປໄລ່ເອົາມາ ບາງຈຳນວນມັນກໍມາເອງມັນເນາະ ງົວຄວາຍ ໄລ່ງົວໄລ່ຄວາຍເຂົ້າແລ້ງ ຄັນຍາມມື້ແລ້ງເນາະ. ເຂົາເຈົ້າຂີ່ລົດໄຖມາດອງພີ່ນ້ອງເອີຍເນາະ. ໂອ້.